ບາດນີ້ພີ່ນ້ອງເອີຍ ບໍ່ເຫຼືອ ບໍ່ເຫຼືອເລີຍ. ຕ້ອງໄດ້ຊົງນ້ຳເກືອນຳພີ່ນ້ອງເນາະ. ເປັນໄຂ້ພີ່ນ້ອງເອີຍ ຢູ່ເຮືອນຜູ້ດຽວເລີຍມື້ນີ້. ໂຕ ຊື້ຢາເອົາມາກິນເລີຍ ໄປຄລີນິກ. ໂອ້ໂຫ ຖືກສັກຢາສອງເຂັມພີ່ນ້ອງເອີຍ. ປາດໂທ້ ໂອ້ຍ ຊິຫຼຸດອັນນີ້. ຖືກສັກຢາສອງເຂັມ ຖືກສັກແດ່ ແລ້ວກະຊົງນ້ຳເກືອແດ່ພີ່ນ້ອງເອີຍ. ບໍ່ເຫຼືອ ເປັນໄຂ້ບໍ່ສະບາຍ ຫຼັງຈາກທີ່ວ່າກັບມາແຕ່ເຊກອງຫັ້ນ ກັບມາແຕ່ເຊກອງປານນີ້ ໂອ້ຍ ຮູ້ສຶກວ່າມີເມື່ອຍນະພີ່ນ້ອງເນາະ ຮູ້ສຶກວ່າເມື່ອຍ ກໍເລີຍໄປກວດເບິ່ງ. ມື້ນັ້ນກໍໄປໂຮງໝໍທ່າແຕງພີ່ນ້ອງເອີຍ. ມື້ນີ້ພໍດີ ເມື່ອວານກໍໄປບ້ານນ້ອງບ້ອງ ໄປອັບເດດ ແຕ່ກໍຍັງບໍ່ທັນໄດ້ເຊົາດອກພີ່ນ້ອງເອີຍ. ໄຂ້ປະມານສອງມື້ພີ່ນ້ອງເນາະ ປະມານສອງມື້. ບັດນີ້ມື້ທີສາມມື້ນີ້ນີ້ ກໍເລີຍໄປກວດ ພໍດີຕ້ອງໄດ້ຊົງນ້ຳເກືອພີ່ນ້ອງ. ນີ້ຕ້ອງເລັ່ງເລີຍຈັ່ງຊີ້ ບໍ່ເຫຼືອເລີຍ ເພາະອາການເບື້ອງຕົ້ນກໍແມ່ນວ່າປວດຕົນໂຕ ແລ້ວກໍເມື່ອຍ ອ່ອນເພຍພີ່ນ້ອງເອີຍ. ແລ້ວກໍສັກຢາ ສັກຢາເອົານຳ ປະມານເຂັມໜຶ່ງ. ມື້ອື່ນເພິ່ນວ່າກໍຖ້າເບິ່ງອາການ ໝໍເພິ່ນວ່າຖ້າເບິ່ງອາການ ຖ້າວ່າບໍ່ເຊົາກໍໄປກວດອີກເພິ່ນວ່າ ໄປສັກຢາອີກເພິ່ນວ່າ ມື້ອື່ນນີ້ພີ່ນ້ອງເອີຍ. ມື້ນີ້ກໍສັກເຂັມໜຶ່ງ ພໍດີທີສອງເລີຍ ຊົງນ້ຳເກືອເລີຍ. ຖືວ່າໜັກເຕີບອາການນີ້ພີ່ນ້ອງເອີຍ. ອາການບ່າວໂກ້ນີ້ຖືວ່າໜັກເຕີບເດ້ ຕ້ອງໄດ້ຊົງນ້ຳເກືອພຸ້ນເດ້. ແຕ່ມື້ຂຶ້ນບ້ານໃໝ່ນ້ອງບ້ອງຫັ້ນ ທາງບ່າວໂກ້ຫັ້ນໄປກວດພີ່ນ້ອງເອີຍເນາະ ໄປກວດຢູ່ໂຮງໝໍທ່າແຕງ. ແຕ່ວ່າເພິ່ນວ່າບໍ່ເປັນຫຍັງ ຊື້ຢາມາກິນເອົາ. ແລ້ວມື້ນີ້ ເມື່ອກີ້ອີກ ເຊົ້ານີ້ວ່າຊິໄປຖ່າຍຄລິບແຫຼະ ເບິ່ງວ່າໂຕເພຍແຮງ ມື້ຄືນກໍໜາວສັ່ນໝົດ. ບັດນີ້ກໍເລີຍໄປຄລີນິກ ໄປຄລີນິກໄປກວດ ກວດແລ້ວຮູ້ວ່າໄຂ້ຫວັດແດ່ ກໍເລີຍເພິ່ນຊົງນ້ຳເກືອໃຫ້ເລີຍພີ່ນ້ອງເອີຍ. ກໍບໍ່ໄດ້ໄປຖ່າຍຄລິບຊ້ຳພີ່ນ້ອງ ຮັກສາສຸຂະພາບກ່ອນເນາະພີ່ນ້ອງເນາະ. ມື້ນີ້ກໍພໍ່ແມ່ລາວກໍບໍ່ໄດ້ຢູ່ບ້ານພີ່ນ້ອງເອີຍ ບໍ່ໄດ້ຢູ່ເຮືອນ ເຂົາເຈົ້າໄປກ່ຽວເຂົ້າພີ່ນ້ອງເອີຍ. ພໍ່ແມ່ບ່າວໂກ້ໄປກ່ຽວເຂົ້າ ຢູ່ເຮືອນຜູ້ດຽວເລີຍນີ້. ຕອນໄປຫາແພດ ຫຼືວ່າໄປຄລີນິກຫັ້ນ ໄປກັບອັນນັ້ນ ກັບນ້າບ່າວ ນ້ອງຂອງແມ່ ໄປກັບເພິ່ນ ໄປກວດ. ນີ້ກໍຢູ່ຜູ້ດຽວເລີຍແຫຼະພີ່ນ້ອງເອີຍ ກໍເລີຍບໍ່ໄດ້ໄປຖ່າຍຄລິບໃຫ້ພີ່ນ້ອງເພິ່ນໄດ້ເບິ່ງເນາະ. ຫຼັງຈາກອາການກໍເຈັບແຕ່ມື້ທີ່ວ່າໄປເຊກອງຫັ້ນແຫຼະພີ່ນ້ອງເອີຍ ອາການເລີ່ມຕົ້ນ ວິນຫົວ ຍ່າງກໍບໍ່ໄດ້ ແບບວ່າບໍ່ມີແຮງເລີຍ ອ່ອນເພຍ ມີແຕ່ນອນ. ເພິ່ນຊິໄປຊົງນ້ຳເກືອພີ່ນ້ອງເອີຍ ໃຫ້ເຂົາເຈົ້າຊົງນ້ຳເກືອໃຫ້ ກໍມີຢາຫຼາຍຊະນິດຢູ່ ເພິ່ນອັນນີ້ໃຫ້ ທ່ານໝໍໃຫ້ນີ້ ພີ້ ເຊົ້າແລງ ເພນ ມື້ລະເມັດ. ມື້ເຊົ້າ ກໍຕອນແລງ ຫາກະສົ່ງມື້ກີ້ນີ້ພີ່ນ້ອງເອີຍ ນີ້ ນີ້ ຢົດປອກໆເລີຍນີ້ ຫາກະສົ່ງ ພີ້ ປ້າ ສົ່ງນ້ຳເກືອເລີຍ. ແລກໆກໍຄິດວ່າບໍ່ເປັນຫຍັງ ຄິດວ່າແພ້ອາກາດບໍ່ ຫຼືວ່າແນວໃດ ເພາະວ່າໄປທາງເຊກອງອາກາດຮ້ອນ ບາດນີ້ທາງນີ້ອາກາດເຢັນເດ້ ທາງປາກຊ່ອງອາກາດເຢັນ ໄປທາງເຊກອງເພິ່ນວ່າອາກາດຮ້ອນ. ທຳອິດວ່າແພ້ອາກາດບໍ່ ຫຼືວ່າແນວໃດ ມັນມາ ໂອ້ ບໍ່ແມ່ນແລ້ວເດ້ບາດນີ້ ມັນບໍ່ໃຊ່ແລ້ວ ມັນບໍ່ໃຊ່ແລ້ວ. ໄປກວດເບິ່ງຢູ່ໂຮງໝໍ ເພິ່ນກໍວ່າບໍ່ເປັນຫຍັງ. ບັດນີ້ກັບມາບ້ານ ເພາະວ່າທາງບ້ານບ່າວໂກຊ່ວງນີ້ອາກາດເລີ່ມໜາວແລ້ວເດີພີ່ນ້ອງເດີ ເພາະວ່າທາງປາກຊ່ອງເດ້ ອາກາດເລີ່ມໜາວແລ້ວ ເລີ່ມເຢັນແລ້ວພີ່ນ້ອງເອີຍ ຍາມແລງຍາມເຊົ້າອີ່ຫຍັງເລີ່ມເຢັນ ເພາະວ່າຮອດລະດູກາເຟເດ້ ແລ້ວກະກ່ຽວເຂົ້າ. ແຕ່ວ່າພໍ່ແມ່ທາງບ່າວໂກນີ້ກະ ມື້ນີ້ເພິ່ນກະໄປກ່ຽວເຂົ້າພີ່ນ້ອງເອີຍ ມື້ວານເພິ່ນກະໄປ ມື້ນີ້ບໍ່ໄດ້ຢູ່ເຮືອນ ມີແຕ່ບ່າວໂກຢູ່ເຮືອນຜູ້ດຽວເລີຍມື້ນີ້. ສົ່ງນ້ຳຫວ່າງ 4 ທ່ຽງນີ້ ໂອ້ຍ ເປັນຫວັດເດ້ພີ່ນ້ອງເນາະ ເປັນຫວັດ ແລ້ວກະຊື້ຢາມາກິນ. ໂອ້ ໝົດຢູ່ພໍດີ 600 ປະມານ 600 ບາດພຸ້ນເບິດເດນີ້ ສົ່ງນ້ຳເກືອນີ້ແດ່ນີ້ ແລ້ວກະຢາອີກ ຊື້ຢາມາກິນອີກ ເບິດຢູ່ 600. ເຮີ້ຍ ເມື່ອຍ ເມື່ອຍພີ່ນ້ອງເອີຍ ເມື່ອຍ ແບບວ່າຍ່າງກະຍາກ ບໍ່ຢູ່ກະຢູ່ຜູ້ດຽວເດ້ບັດນີ້ນີ້. ມື້ແລງພຸ້ນແຫຼະ ພໍ່ແມ່ລາວຊິມາ ລາວມາແຕ່ຮົ້ວແຕ່ສວນລາວ ເພາະວ່າລາວໄປກ່ຽວເຂົ້າເດ້. ພໍຮອດແລ້ວນີ້ ທາງນີ້ຮອດຍາມກ່ຽວເຂົ້າແລ້ວເດີພີ່ນ້ອງເດີ. ທາງນີ້ ທາງລາວໃຕ້ນີ້ ທາງບ້ານບ່າວໂກນີ້ ຮອດລະດູກ່ຽວເຂົ້າແລ້ວ ຮອດຍາມແລ້ວ. ບ່າວໂກກະໄຂ້ອີກບັດນີ້ ສົ່ງນ້ຳເກືອອີກ ເລີຍບໍ່ໄດ້ໄປນຳເຂົາເລີຍ ບໍ່ໄດ້ໄປນຳພໍ່ແມ່ ແລ້ວກະບໍ່ໄດ້ໄປຖ່າຍຄລິບອີກ ບໍ່ສະບາຍພີ່ນ້ອງເອີຍ. ກະຫຼາຍຄົນຢູ່ໃນເພິ່ນຄອມເມັນ ເອົ້າ ຄືບໍ່ເຫັນອ້າຍໂກມາບ້ານນ້ອງບ້ອງວ່າຊັ້ນ. ຄືທາງບ່າວໂກບໍ່ສະບາຍພີ່ນ້ອງເອີຍເນາະ ບໍ່ສະບາຍ ແຕ່ມື້ເພິ່ນຂຶ້ນເຮືອນນັ້ນແຫຼະ ມື້ນັ້ນແຫຼະ ເພາະວ່າກ່ອນໜ້ານັ້ນຫັ້ນ ທີມງານເຮົາໄປເຊກອງເນາະພີ່ນ້ອງເນາະ ໄປເຊກອງ ແລ້ວກະກັບມາແຕ່ນັ້ນ ກະເລີຍ ໂອ້ ຊິມີເມື່ອຍ ກະເລີຍໃຫ້ທາງບ່າວຕຽງກັບບ່າວເມກ ແລ້ວກະບ່າວອານົງ ເພິ່ນເຂົ້າໄປຫານ້ອງບ້ອງຊະນະ ຕອນແລງຫັ້ນ ບ່າວໂກກະອອກມາເລີຍ ອອກມາບ້ານເລີຍພີ່ນ້ອງນະ. ມື້ນັ້ນແຫຼະ ອາການເລີ່ມຮູ້ສຶກວ່າຊິເມື່ອຍໆ ມາຮອດມື້ນີ້ ແຕ່ມື້ວານນີ້ ມື້ວານກັບມື້ຊືນນີ້ ໄປໂຮງໝໍຢູ່ ໂຮງໝໍທ່າແຕງນີ້ ໄປກວດເບິ່ງ ມີແຕ່ໄດ້ຊື້ຢາ. ບາດນີ້ເພິ່ນກໍບໍ່ເປັນຫຍັງ ບັດກັບມາແຕ່ນັ້ນ ຄືມື້ຄືນນີ້ ໂອ້ ໜັກເລີຍມື້ຄືນນີ້ ສັ່ນເບິດຕົນໂຕ ຍ່າງກໍບໍ່ເປັນເລີຍ ຍ່າງເມື່ອຍອ່ອນເພຍ ແລ້ວກະພໍດີຕອນເຊົ້ານີ້ແມ່ລາວກໍຖາມວ່າເປັນຈັ່ງໃດແດ່ ກໍເບິ່ງຄືຊິໄຄແດ່ ເພິ່ນກໍຂຶ້ນພູບັດນີ້ ຂຶ້ນເມືອນານັ້ນນະ ມາກ່ຽວເຂົ້າ. ບັດນີ້ຊິທ່ຽງໆ ໂອ້ຍ ປະມານ 8 9 ໂມງນີ້ແຫຼະ 8 9 ໂມງເຊົ້າ ໂອ້ຍ ເລີ່ມໜັກຂຶ້ນ ໜັກຂຶ້ນ ພໍດີໂທໃຫ້ນ້າບ່າວພາບ່າວໂກໄປໂຮງໝໍ ໄປຄລີນິກ ໂຮງໝໍຊຸມຊົນນະ ໂຮງໝໍນ້ອຍນະ ຄລີນິກຫັ້ນ ກໍເລີຍເຂົາເຈົ້າວາງຢາ ແລ້ວກະສົ່ງນ້ຳພີ່ນ້ອງ ນ້ຳເກືອ ເພື່ອຊິເບິດ. ຊ່ວງນີ້ກໍຍັງບໍ່ທັນໄປຖ່າຍຄລິບດອກພີ່ນ້ອງ ເພາະວ່າຍັງບໍ່ທັນເຊົາ ແລ້ວເຂົາເຈົ້າສັກຢານຳພີ່ນ້ອງ ສັກເຂັມໜຶ່ງຢູ່ສະໂພກຢູ່ນີ້ ເບື້ອງຫຼັງນີ້ ສັກຢາ ເຂັມໜຶ່ງ. ເພິ່ນວ່າອີກ ເພິ່ນວ່າຖ້າເບິ່ງມື້ອື່ນ ຖ້າວ່າບໍ່ອັນນັ້ນ ບໍ່ໄຄແນ່ ກໍໄປອີກພີ່ນ້ອງ ໄປສັກຢາ ປະມານສາມເຂັມພຸ້ນເດ້ ສັກຢານັ້ນນະ. ຕອນນີ້ກໍຍັງປິ່ນຫົວແດ່ ແບບວ່າຢາກນອນຫັ້ນນະ ເມື່ອຍ ອ່ອນເພຍເບິດຕົນໂຕ ຍ່າງກໍບໍ່ໄດ້ ຕາລາຍນະ ລຸກຂຶ້ນນີ້ຢາກວິນຫົວໄປວິນຫົວໄປ ຢາກລົ້ມ ຢາກລົ້ມເນາະ. ນີ້ກໍຍັງຊິມືນຕາບໍ່ຂຶ້ນແຫຼະພີ່ນ້ອງເອີຍ. ຖືກສັກເຂັມໜຶ່ງມື້ນີ້ ຕອນເຊົ້າມື້ກີ້ນີ້ ຖືກສັກເຂັມໜຶ່ງ. ໂອ້ຍ ຮູ້ສຶກວ່າມືນຕາຫຍັງກໍບໍ່ຂຶ້ນພີ່ນ້ອງ. ຈັກລົງມາຢູ່ບໍ່ ກໍບໍ່ຮູ້ ເພາະວ່າຫາກະສົ່ງມື້ກີ້ເນາະພີ່ນ້ອງເນາະ. ນີ້ ເອົາແລ້ວບາດນີ້ ເດືອນນີ້ບໍ່ສະບາຍຊ້ຳ. ສົ່ງນ້ຳເກືອພີ່ນ້ອງເອີຍ. ກໍບໍ່ມີໃຜຢູ່ພີ່ນ້ອງເນາະ ພໍ່ແມ່ຢູ່ນີ້ແຫຼະ ເຮືອນຊານບ້ານຊ່ອງຂອງບ່າວໂກເດີພີ່ນ້ອງເອີ. ທາງບ່າວໂກເອງກໍເປັນຄົນທຸກຍາກຄືກັນນີ້ແຫຼະ ແຕ່ມັກໃນການຊ່ວຍເຫຼືອພີ່ນ້ອງ. ນີ້ແຫຼະເຮືອນຊານບ້ານຊ່ອງທາງໃນ. ໂອ້ຍ ສົ່ງນ້ຳເກືອ ທຳອິດກໍວ່າ ກໍຄືຊິໄຄແນ່ ກໍຄືຊິໄປຖ່າຍງານນຳທີມງານໄດ້ຢູ່. ໂອ້ ບັດຈີເຖິງສຽງມາເນາະ ລຸກບໍ່ຢາກຂຶ້ນພຸ້ນແຫຼະ. ປວດຕົນປວດໂຕ ເມື່ອຍອ່ອນເພຍພີ່ນ້ອງເອີຍ. ກະປະມານນັ້ນພີ່ນ້ອງ ຖ້າເບິ່ງອີກປະມານສອງສາມມື້ຊະ ຖ້າບໍ່ສະບາຍກໍຊິແມ່ນວ່າໄປໂຮງໝໍອີກຕື່ມ. ຕໍ່ໄຄແນ່ກໍຊິໄດ້ອອກງານກັບທີມງານເນາະພີ່ນ້ອງເນາະ. ຝາກເປັນກຳລັງໃຈເດີພີ່ນ້ອງເດີ. ຕອນນີ້ຍັງບໍ່ສະບາຍຢູ່ພີ່ນ້ອງເດີ ຄືອາການກະແມ່ນວ່າເມື່ອຍອ່ອນເພຍແບບນັ້ນ ເປັນຫົວແດ່ພີ່ນ້ອງເອີຍ ກໍເປັນຫວັດ ແລ້ວກໍຊື້ຢາມາກິນແລ້ວພີ່ນ້ອງເອີຍ ໃຫ້ທ່ານໝໍເພິ່ນວາງຢາມາໃຫ້ ແລ້ວກໍສົ່ງນ້ຳເກືອພີ່ນ້ອງເອີຍ. ຕອນນັ້ນກໍຍັງວິນຫົວນີ້ ມີແຕ່ຢາກນອນ ຢາກນອນ ວ່າຢານອນຫຼັບບໍ່? ເປັນຄັ້ງທີສອງທີສາມນີ້ ສົ່ງນ້ຳນີ້ ຕອນນີ້ກໍສົ່ງເທື່ອໜຶ່ງ ນີ້ກໍສົ່ງອີກ ມີແຕ່ປະມານນັ້ນນະພີ່ນ້ອງເນາະ. ຖ່າຍອາການ ຖ້າ FC ເພິ່ນຖາມວ່າ ເອົ້າ ບ່າວໂກຄືບໍ່ໄປບ້ານນ້ອງບ້ອງ ກໍຄືບໍ່ສະບາຍພີ່ນ້ອງເອີຍນະ ສົ່ງນ້ຳເກືອ ກໍເລີຍບໍ່ໄດ້ໄປພີ່ນ້ອງເອີຍ. ສົ່ງນ້ຳເກືອຫາກໍສົ່ງຫວ່າງຊິທ່ຽງນີ້ພີ່ນ້ອງ ທ່ຽງນີ້ສົ່ງນ້ຳເກືອ. ແຕ່ວ່າມື້ວານນີ້ກະ ເຮົາກໍໄປອັບເດດຢູ່ບ້ານນ້ອງບ້ອງ ກັບມາແຕ່ນັ້ນ ໂອ້ຍ ໜັກເລີຍອາການພີ່ນ້ອງເອີຍ ສັ່ນໜາວ ໂອ້ຍ ຕະພຶດຕະພື. ເພາະວ່າທາງບ້ານບ່າວໂກນີ້ ຊ່ວງນີ້ນີ້ ໄລຍະນີ້ນີ້ ແມ່ນວ່າເລີ່ມເຢັນເລີ່ມໜາວແລ້ວພີ່ນ້ອງເອີຍເນາະ ເລີ່ມເຢັນເລີ່ມໜາວແລ້ວທາງນີ້ ທາງເມືອງປາກຊ່ອງນີ້ ຕ່າງໃນອາກາດ ທາງເມືອງປາກຊ່ອງກັບທ່າແຕງ. ໂອ້ຍ ລໍຖ້າ ກໍມີແຕ່ສ່ຳນັ້ນນະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ບັດນີ້ບ່າວໂກກໍຊິໄດ້ຈົບຄລິບເດີພີ່ນ້ອງເດີ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປນຳພີ່ນ້ອງເນາະ. ເພາະວ່າຫຼັງພຸ້ນແຫຼະ ຫາຍດີພຸ້ນແຫຼະ ຫາຍໄຂ້ພຸ້ນແຫຼະ ຈຶ່ງຊິໄດ້ໄປຖ່າຍຄລິບໄປຊ່ວຍເຫຼືອທາງກັບທີມງານນຳພີ່ນ້ອງເນາະ. ເພາະວ່າຕອນນີ້ຍັງເປັນໄຂ້ຢູ່ ຍັງສົ່ງນ້ຳເກືອຢູ່ພີ່ນ້ອງເອີຍ. ກໍບໍ່ຢາກໄດ້ຄືກັນແຫຼະພີ່ນ້ອງເອີຍ ເພາະວ່າການໄຂ້. ມີແຕ່ສ່ຳນັ້ນນະພີ່ນ້ອງເນາະ.